ກໍມີທາງຢູ່ນະ ບໍ່ແມ່ນເຂົາລ້ອມຮົ້ວບໍ່? ມີ ມີ ມີຢູ່ທາງໂຄ້ງ ໄປ ນີ້ບໍ່ ອັນນີ້ ດຽວນ້ອງປະໄວ້ກ່ອນກໍໄດ້. ອັນນີ້ນ້ອງປາປູກສາລີແມ່ນບໍ່? ເຂົ້າໂພດ. ແມ່ນ. ໄປ ເປີດປະຕູວິວາ. ແລ້ວນ້ອງປານັ້ນໄດ້ບໍ່? ຮະ? ນ້ອງປາຕັດຫຍ້າໄດ້ບໍ່? ເອົາຈັກຕັດຫຍ້າໄດ້ບໍ່? ຮະ? ໄດ້ ໄດ້. ເອົາ ນ້ອງປາພາເຂົ້າປ່າເລິກແລ້ວບັດນີ້. ມື້ນີ້ເປັນທາງຜ່ານພີ່ນ້ອງເນາະ ຜ່ານໜ້າບ້ານຂອງນ້ອງປາ. ບ່າວນິກຊິໄປບ້ານເຜົ່າລົວພຸ້ນລະພີ່ນ້ອງເນາະ. ທັກທາຍສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນິກພາໄປ. ຕອນນີ້ບ່າວນິກວ່າຊິໄປຫ້ວຍຊາກພີ່ນ້ອງເນາະ ເປັນທາງຜ່ານໜ້າບ້ານຂອງນ້ອງປາເຢັງ. ບ່າວນິກກໍເລີຍມາຫຼິ້ນນຳນ້ອງປາເຢັງຄືເກົ່າເນາະພີ່ນ້ອງ. ນ້ອງປາເຢັງ ສະບາຍດີ. ສະບາຍດີ ສະບາຍດີ. ນ້ອງປາເຢັງພາເຂົ້າປ່າອີກແລ້ວບັດນີ້. ໄປຫຍັງນີ້ນະນ້ອງປາເຢັງ? ໄປເກັບໝາກມ່ວງ. ຫຶ? ໄປເກັບໝາກມ່ວງ. ໄປເບິ່ງ ມື້ເຊົ້ານີ້ນ້ອງເຮັດຫຍັງເກາະ? ໄປສວນຜັກ. ແປງສວນຜັກ. ແມ່ນ. ແປງສວນຜັກ ເສຍຫຍ້າບໍ່ ຫຼືຈັ່ງໃດ? ແມ່ນ. ຄືມາທາງນີ້ຊັ້ນ? ຮະ? ຄືມາທາງນີ້ຊັ້ນ? ບໍ່ໄປເບິ່ງສວນກັນບໍ່? ຢາກເບິ່ງສວນນ້ອງນະ. ສວນນ້ອງ. ຫຶ? ໄປ ຫຼືວ່າດຽວ ໄປທາງນີ້ໄດ້ບໍ່? ໄດ້ ໄດ້ຢູ່ນະ. ໄປ ໄປເຫັນນະ ທາງນີ້ມັນຕຶບໆ ພີ່ນ້ອງນະ ຢ້ານມີງູເດ້ ງູຂ້ຽວອັນຫຼາຍນະ. ເວລາຝົນຕົກມາແລ້ວ ຫຍ້າຂຶ້ນຫຼາຍ. ປາກິນເຂົ້າແລ້ວບໍ່? ກິນແລ້ວ ກິນເຂົ້າເຊົ້າແລ້ວ. ກິນເຂົ້າເຊົ້າແລ້ວ. ຍັງບໍ່ກິນເທື່ອເດ້. ຍັງບໍ່ກິນເທື່ອ. ບໍ່ມີເຂົ້າກິນ. ອໍ ຫຍອກໆ. ກໍມີທາງຢູ່ນະ ບໍ່ແມ່ນເຂົາລ້ອມຮົ້ວບໍ່? ມີ ມີ ມີຢູ່. ນ້ອງປາເຢັງງາມຄືເກົ່າເດີເນາະ. ຈັກໜ້ອຍເຮົາໄປຕັດເອົາຍອດ ເຂົາເອີ້ນຍອດວ່າຍອດຫຍັງວະ? ເອີ້ນຍອດເຄື່ອງບໍ່? ຍອດຫຍັງວະ? ຢູ່ພຸ້ນ ມັນບໍ່ເປັນໝາກຢູ່ພຸ້ນເດ້. ໂອ້ ຕົ້ນນີ້ກໍມີອັນໝາກຫຼາຍ ໝາກມ່ວງເນາະ. ແມ່ນ. ໄປທາງນີ້ບໍ່? ແມ່ນ. ໂອ້ ທາງໂຄ້ງແທ້. ໄປນີ້ບໍ່? ອັນນີ້ ດຽວນ້ອງປາໄວ້ກ່ອນກໍໄດ້. ບໍ່ຢາກໃຫ້ນ້ອງປາໄປກ່ອນເນາະ ດຽວບໍ່ເຫັນໜ້ານ້ອງປາເນາະ ເຫັນແຕ່ຫຼັງນ້ອງປາ. ຮະ ອັນນີ້ເນາະ. ໂອ້ ໜໍ່ໄມ້ອອກແລ້ວບໍ່? ໜໍ່ໄມ້ນະ ອອກແລ້ວເດ້. ອອກແລ້ວນະ. ອໍ ບໍ່ ໜໍ່ໃຫຍ່ໆຫັ້ນນະ. ບໍ່ ຍັງບໍ່ອອກນະ ມັນມີແຕ່ແບບໜໍ່ແໜງເນາະ. ແມ່ນ. ໜໍ່ໄມ້ແໜງ. ດຽວນ້ອງປາເບິ່ງໜໍ່ໄມ້ກ່ອນນີ້. ໜໍ່ໄມ້ຊ້າງແມ່ນບໍ່? ໄມ້ໄຜ່ ໄມ້ຊ້າງເນາະ. ໜໍ່ໄມ້ຊ້າງພີ່ນ້ອງເນາະ. ໂອ້ ໜໍ່ໄມ້ ໜໍ່ແໜງມັນພີ່ນ້ອງເນາະ ແຕ່ວ່າໜໍ່ໃຫຍ່ມັນຍັງບໍ່ທັນອອກເທື່ອເນາະ. ໜໍ່ແໜງນີ້ແຫຼະ ເອົາໄປປອກເປືອກແກງໃສ່ກັບຜັກເນົ່າ ຫຼືວ່າຊະອົມ. ໂອ້ ຄັກພີ່ນ້ອງເນາະ ແຊບອີ່ຫຼີ ອາຫານບ້ານເຮົາ. ອັນ ນ້ອງປາ ນີ້ເນາະ ດິນນ້ອງໄປຮອດໄມ້ສັກແມ່ນບໍ່? ແມ່ນ. ກວ້າງແຮງເນາະ. ນີ້ເດ້ ນີ້ເດ້ ແມ່ນໝົດອັນນີ້ນະ. ແມ່ນ. ອໍ ອັນນີ້ນ້ອງປາປູກສາລີແມ່ນບໍ່? ເຂົ້າໂພດ. ແມ່ນ. ນີ້ຍັງເຫັນອັນໂຕເກົ່າມັນຢູ່ພີ່ນ້ອງ ແຕ່ມັນຕາຍແລ້ວ. ຈະມີທາງລົດຊິງມານີ້ເນາະ ເປັນທາງລົດຊິງ ລົດໄຖຊິງພີ່ນ້ອງເນາະ ລົດໃຫຍ່. ນີ້ສວນຜັກນ້ອງປາຢູ່ຫັ້ນ. ໂອ້ ດິນນ້ອງປາກວ້າງແຮງພີ່ນ້ອງເນາະ. ນ້ອງປານີ້ ຮອດເວລາເອົາຜົວນີ້ ເອົາຫຼາຍຄົນກໍໄດ້ ເອົາຫຼາຍຄົນກໍໄດ້ ເພາະວ່າດິນກວ້າງເດ້. ໃຫ້ແຟນມາປຸກເຮືອນໃຫ້ຫຼາຍໆຄົນ. ຈະເປັນພີ່ນ້ອງກັນໝົດເລີຍນະ. ກໍບໍ່ໄດ້ຫຼາຍໃຈປານນັ້ນດອກ. ເອີ ນ້ອງປາວ່າບໍ່ຫຼາຍໃຈປານນັ້ນດອກວ່າຊັ້ນ. ໂອ້ ລະວັງ ລະວັງນ້ອງປາ. ໂອ້ ຕໍໄມ້ເຈັບບໍ່? ໂອ້ ແນວນີ້ ຕໍໄມ້ ໄປ ເປີດປະຕູວິວາ ໃສ່ນ້ອງເຮັດ ໂຕໃດເມື່ອກີ້ນະ? ນ້ອງແປ້ງໂຕໃດ? ໂຕນີ້ ນີ້ ເຫັນບໍ່? ໃສ່ວ່ານ້ອງມາແລ້ວ ດຽວນີ້ນີ້ຍັງບໍ່ຂຸດ ມັນເປັນນານ ຕອນແລງກ່ອນ ຕອນແລງກ່ອນເນາະ ມັນອາກາດຮ້ອນ ຕອນສວຍກໍພັກຜ່ອນກ່ອນ ເຮັດຕອນເຊົ້າຕອນແລງເອົາ ຕອນເວລາຟ້າບົດ ພີ່ນ້ອງ ຜັກສະຫຼັດນ້ອງປາງາມໆ ນ້ອງປານີ້ຄືວ່າມີວຽກຕະຫຼອດພີ່ນ້ອງເນາະ ໂອ້ ໝັ່ນແຮງ ຂະຫຍັນແຮງເດ້ ມາເທື່ອໃດເດ້ວ່ານ້ອງປາໄປເຮັດນັ້ນເຮັດນີ້ແລ້ວ ຄິດວ່າຢູ່ລ້າໆບໍ່ເດ້ເນາະ ເຫັນແຕ່ແມ່ນ້ອງປານະຢູ່ອັນເຮືອນຜູ້ດຽວເນາະ ສ່ວນນ້ອງປານີ້ບໍ່ຢູ່ເຮືອນດອກ ຢູ່ນອກ ຢູ່ປ່າພຸ້ນພີ່ນ້ອງເນາະ ເກັບຜັກ ໝາກໄມ້ ໝາກຕອກ ດຽວ ເອົາ ຄືວ່າເອົາຄັນຮົ່ມປະໄວ້ຫັ້ນຊັ້ນ ຄືບໍ່ເອົາກັບເຮືອນ? ເມື່ອກີ້ລືມ ລືມນະ ພໍດີແລ້ວ ເຮົາມາເບິ່ງສວນນ້ອງປາ ແລ້ວນ້ອງປາຈະເອົາຄັນຮົ່ມກັບເດ້ ຈັກໜ້ອຍເດັກນ້ອຍມາລັກເດ້ ແຮ່ງວ່າເຂົາມັກລັກອັນ ໝາກມ່ວງ ໂອ້ຍ ຕົ້ນໃດພີ່ນ້ອງເນາະ ໝາກໂຄດຫຼາຍເລີຍ ໝາກມ່ວງ ອັນນີ້ສົ້ມບໍ່ ຫຼືຫວານ ນ້ອງປາ? ອັນນີ້ກໍທຳມະດາ ທຳມະດາ ແມ່ນ ນ້ອງບໍ່ປ່ອຍປາເລີຍບໍ່ນີ້? ບໍ່ປ່ອຍ ນ້ອງປາກໍບໍ່ມີປາພີ່ນ້ອງເນາະ ມີແຕ່ກົບຂຽດ ແຕ່ວ່າບໍ່ໃຫ້ແປງ ຄັນນັ້ນນ້ຳມັນຫຼາຍນີ້ ນ້ອງລ້ຽງກົບແມ ຊື້ອັນ ເຂົາເອີ້ນຫຍັງເກາະ ກະຊັງບໍ່? ກະຊັງຂຽວໆຫັ້ນນະ ສີຟ້າຫັ້ນນະ ເຮັດກະລ້ຽງກົບ. ເຄີຍກິນກົບບໍ່? ຮະ? ເຄີຍກິນກົບບໍ່ນ້ອງປາ? ບໍ່ເຄີຍຕິນະ ເຄີຍ ຫຼືວ່າບໍ່ຮູ້ຈັກໂຕກົບ ຮູ້ແຕ່ໂຕຂຽດ? ບໍ່ເຄີຍຮູ້ຈັກ ເອົາ ເວົ້າແທ້ນ້ອງກໍກິນຢູ່ນະ ເຄີຍກິນຢູ່ ໂຕບໍ່ເຄີຍກິນໂຕກົບ ອາຍຸ 17 ປີຍັງບໍ່ເຄີຍກິນໂຕກົບລະ ແໝນ້ອງປາເສຍຫຍ້າເດ້ເນາະ ເສຍຫຍ້າສວນເມື່ອກີ້ພີ່ນ້ອງເນາະ ມັນແຮງ ເຫັນບໍ່? ພຸ້ນ ສວນນ້ອງປາກໍຮອດພຸ້ນ ດິນນ້ອງປາແທ້ກວ້າງແຮງພີ່ນ້ອງເນາະ. ຮະ? ເອົາຕອນໃດກໍບໍ່ເຫັນ ເບິ່ງ ຜັກເນາະ. ໂອ້ ຄັນຮົ່ມນ້ອງປາຄືວ່າເປັນ ມັນເປັນຫຍັງຫັ້ນ ປວດແລ້ວ? ອໍ ຕອນນັ້ນນ້ອງປາໄປໂຮງຮຽນແລ້ວຫຍັງເກາະ? ຮະ ເປັນຫຍັງ? ໄປໂຮງຮຽນແລ້ວເຮັດຕົກ ໄປໂຮງຮຽນເຮັດຕົກ ແມ່ນ ແລ້ວຫັກ ເອົາຫອມປ້ອມເນາະ ງາມພີ່ນ້ອງເນາະ ຫອມ ຊື່ນໃຈເສຍເຫຼືອເກີນພີ່ນ້ອງ. ອັນນີ້ເບິ່ງ ໂອ້ ຜັກສະຫຼັດແມ່ນບໍ່ ຫຼືຜັກກາດ? ຜັກສະຫຼັດ ຜັກສະຫຼັດ ແມ່ນ ໂອ້ ງາມແຮງນີ້ ບໍ່ນີ້ເນາະ ມັນເປັນແບບມັນເກາະກັນຫັ້ນນະ ມັນຖີເນາະ ເຫັນບໍ່? ງາມຄືນ້ອງປາລະພີ່ນ້ອງເນາະ. ອັນນີ້ສົງໄສຢູ່ພີ່ນ້ອງເນາະ ແຕ່ວ່າເຮົາຊູມເບິ່ງໃກ້ບໍ່ໄດ້. ເອີ້ນຍອດເຄື່ອງບໍ່? ຍອດເຄື່ອງ ຍອດເຟືອງ ຍອດແມ່ນຫຍັງວະ? ອັນນີ້ແມ່ນປູກ ຫຼືວ່າມັນຕັ້ງ ບໍ່ຮູ້ ຕັ້ງແຕ່ນ້ອງ ເປັນ ມັນເກີດຂຶ້ນເອງບໍ່? ນ້ອງປາບໍ່ທັນເກີດເທື່ອແມ່ນບໍ່? ແມ່ນ ນ້ອງປາບໍ່ທັນເກີດເທື່ອ ໜ້າຈະແມ່ນພໍ່ແມ່ນ້ອງປາ ອໍ ໄດ້ຍິນ ປູກ ແມ່ ໄດ້ຍິນແມ່ວ່າຕອນຍັງເກາະມາຊື້ດິນຢູ່ພີ້ກໍມີແລ້ວ. ອັນດິນນີ້ນະ ຊື້ທຳອິດນຳດອກ ແມ່ນ ເທົ່າໃດ? ແຕ່ວ່າຫຼາຍບໍ່? 150,000 ສະໄໝອັນຫຍັງເກາະ ໂອ້ໂຫ ແມ່ ຮູ້ແລ້ວ ອັນນັ້ນປະມານ ອໍ ປີ 900 ບໍ່ ປີ 1900 ປີ 1900 90 ເທົ່າໃດ? 93 93 ນະ ແມ່ນ ອໍ ປີ 1993 ພໍ່ນ້ອງປາກັບແມ່ນ້ອງປາມາຊື້ດິນຢູ່ນີ້ແມ່ນບໍ່? ແມ່ນ ໝົດນີ້ແມ່ນບໍ່? ແມ່ນ 150,000 ແມ່ນບໍ່? ແມ່ນ 150,000 ກີບ ຖ້າເປັນເງິນໄທກະປະມານ 200 ບໍ່ແມ່ນໃດ 200 ກວ່ານີ້ບໍ່? 200 ກັບ 300 ພີ່ນ້ອງເນາະ 200 ເກືອບ 300 ກວ່າບາດພີ່ນ້ອງເນາະ ໃນສະໄໝຕອນນັ້ນເນາະ ສະໄໝປີ 1993 ແມ່ນບໍ່? ແມ່ນ ແຕ່ວ່າສະໄໝຕອນນັ້ນກະແພງແລ້ວເດ້ ມັນກະແພງ ແມ່ນ ຖ້າເປັນຕອນນີ້ກະປະມານເປັນ 150 ລ້ານບໍ່ ປະມານນີ້ແຫຼະເນາະ. ແມ່ນ ແມ່ນ 100 200 300 ລ້ານນີ້ແຫຼະພີ່ນ້ອງເນາະ ຖ້າເປັນຕອນນີ້ໄດ໋ ຕອນນັ້ນມີແຕ່ 150,000 ກີບພີ່ນ້ອງເນາະ. ປັນເງິນບາດກໍ 200 ກວ່າ ເກືອບ 300. ໂອ້ ຖ້າແມ່ນຕອນນີ້ນີ້ມັນແພງແລ້ວ ຕອນນີ້ເນາະ ເປັນຫຼັກຮ້ອຍລ້ານພີ່ນ້ອງເນາະ. ແສນຫ້າຊື້ບໍ່ໄດ້ແລ້ວຕອນນີ້. ແມ່ນ ດິນຫາຍາກຕອນນີ້ພີ່ນ້ອງເນາະ. ນ້ອງປານີ້ ໂອ້ ດິນກວ້າງພີ່ນ້ອງເນາະ. ໂອ້ຍ ຂໍໂທດເດີ ບໍ່ນຶກລົງຢຽບ ເບິ່ງແຕ່ນ້ອງປາພີ່ນ້ອງເນາະ ບໍ່ໄດ້ເບິ່ງອັນບ່ອນໄປ ທາງໄປລະ ຢຽບໃສ່ນັ້ນ. ບໍ່ໄດ້ມາຫົດນ້ຳຊ້ຳ. ແລ້ວອັນນັ້ນເດ ແມ່ນຫຍັງຫັ້ນນະ? ຢາສະໝຸນໄພ. ຢາສະໝຸນໄພບໍ່? ແມ່ນ. ໄປເບິ່ງໃກ້ໆໄດ້ບໍ່? ໄດ້. ໄປພາກັນໂຮມກັນ ສູ້ຊີວິດແຮງພີ່ນ້ອງເນາະ. ສູ້ຊີວິດແຮງ ສູ້ຊີວິດແຮງ ນ້ອງປາ. ຮະ? ໄປ ໂອ້ຍ ບໍ່ເປັນຫຍັງຕິ ຢຽບ. ບໍ່ ບໍ່ ບໍ່. ບໍ່ໄດ້ແປງເທື່ອເນາະ. ແມ່ນ. ຈະໄດ້ແປງນ້ຳອີກ. ນີ້ຢາສະໝຸນໄພ FC ບາງຄົນອາດຈະຮູ້ຢາສະໝຸນໄພ ບ່າວນຶກກໍຍັງບໍ່ຮູ້ຊ້ຳ. ມັນມີຊື່ບໍ່ນີ້? ບໍ່ ບໍ່ຮູ້. ແລ້ວຢາສະໝຸນໄພນີ້ປົວພະຍາດຫຍັງ? ປາ ເປັນດອກພີ່ນ້ອງເນາະ ເປັນດອກກໍເປັນຈັ່ງຊີ້ພີ່ນ້ອງເນາະ. ໂອ້ ແມ່ບອກໃຫ້ເອົາມາປູກ. ເບິ່ງໝໍ່ໆ ເປັນດອກແລ້ວເດ້ ເປັນໝາກແລ້ວເນາະ. ເປັນໝາກ ແມ່ນ. ເອົາ ມັນເປັນທັງຮາກ ທັງຕົ້ນ ທັງດອກ ທັງເປັນນັ້ນບໍ່? ເປັນຢາໝົດບໍ່? ແມ່ນ. ໂອ້ ເປັນຢາປົວຫຍັງນີ້ ບໍ່ຮູ້ບໍ່? ບໍ່ຮູ້. ງາມແຮງເນາະ. ແມ່ນ. ຢາສະໝຸນໄພຂອງອີ່ແມ່ນ້ອງປາເນາະ. ຢູ່ນີ້ຈຶ່ງເຫັນໝໍອັນຍອດ ສົງໄສຢູ່ ມັນແມ່ນຍອດເຄື່ອງ ຍອດມັນຫຍັງນີ້ລະ. ພີ່ນ້ອງເນາະ. ຊົນເຜົ່າມົ້ງເຮົານີ້ ເອົາຜົວຫຼາຍຄົນນີ້ໄດ້ບໍ່ນ້ອງປາ? ບໍ່ໄດ້. ມີແຕ່ເອົາເມຍຫຼາຍຄົນໄດ້ແມ່ນບໍ່? ແມ່ນ. ປັດຈຸບັນນີ້ມີຢູ່ບໍ່? ຮະ? ປັດຈຸບັນມີຢູ່ບໍ່? ມີແບບ ອັນ ເຂົາເອົາເມຍຫຼາຍຄົນຫັ້ນນະ. ປັດຈຸບັນມີຢູ່ ມີຈັກຄອບຄົວ? ບໍ່ຮູ້ ຢູ່ ຢູ່ບ້ານເຮົານີ້ແຫຼະ ອ້າຍຖາມນີ້. ຢູ່ບ້ານເຮົານີ້ຫວາ? ແມ່ນ. ຢູ່ບ້ານເຮົານີ້ບໍ່ມີແລ້ວຕິ. ບໍ່ມີແລ້ວຕິ? ແມ່ນ. ສົງໄສນ້ອງໜ້າຈະບໍ່ຮູ້ແລ້ວຕິ. ແມ່ນ ຄືວ່າອ້າຍໄດ້ຍິນນ້ອງຕາຕຸນວ່າຢູ່ທາງນັ້ນພຸ້ນມີຢູ່ເດ້. ມີເມຍຫຼາຍຄົນນະ. ມີປະມານສອງຄົນຕິ. ແມ່ນໆ ມີສອງຄົນ ເນາະ. ອໍ ມີເມຍສອງຄົນ. ແມ່ນ. ຜົວໜຶ່ງ. ແມ່ນ. ອໍ ຖ້າເປັນນ້ອງປາ ນ້ອງປາຮັບບໍ່? ຮະ? ຖ້າເປັນນ້ອງປາ ນ້ອງປາຮັບຢູ່ບໍ່ ແບບນີ້ນະ? ມີແບບນ້ອງກັບມີຜູ້ຍິງອີກຜູ້ໜຶ່ງຫັ້ນນະ ແລ້ວກໍມີຜົວໜຶ່ງຫັ້ນນະ ນ້ອງປາຮັບຢູ່ບໍ່? ບໍ່. ແລ້ວກະມັນມີອັນ ມັນຫຍັງເກາະ ນ້ອງ ກັ້ງໄວ້ ກັ້ງໄວ້ ມັນຮ້ອນ. ດຽວ FC ຊິດ່າອ້າຍແລ້ວຈັກໜ້ອຍນະ. ໂອ້ຍ ໃຫ້ຜູ້ສາວງາມຕາກແດດຢູ່ ບ່າວນຶກກໍໄດ້ ວ່າໃຫ້ຕະຫຼອດ. ບອກໃຫ້ອ້າຍຊື້ຄັນຮົ່ມສອງອັນວ່າຊັ້ນ. ອັນໜຶ່ງແມ່ນບ່າວນຶກ ອັນໜຶ່ງແມ່ນໃຫ້ຜູ້ສາວເວລາສຳພາດຜູ້ສາວຫັ້ນນະ. ເມື່ອກີ້ອ້າຍຊິຖາມອັນ ນີ້ຫວາ ມື້ນັ້ນອ້າຍໄດ້ຍິນແມ່ນ້ອງເວົ້າອັນ ສະໄໝແຕ່ກີ້ເນາະ ແມ່ນຫວາ ຜູ້ບ່າວມາລັກເອົາຜູ້ສາວແມ່ນບໍ່? ແບບເອົາເປັນເມຍແມ່ນບໍ່? ແມ່ນ. ສຳລັບຊົນເຜົ່າມົ້ງເຮົາເນາະ ແຕ່ກີ້ເນາະ. ແຕ່ວ່າຕອນນີ້ຍັງມີຢູ່ບໍ່ນ້ອງປາ? ຫຼືວ່າມັນມີລະບຽບກົດໝາຍແບບອັນນັ້ນແລ້ວ ຫຼືວ່າຍັງມີຢູ່? ກະມີ ກະມີແຕ່ບໍ່ຫຼາຍແມ່ນບໍ່? ແມ່ນໆ. ບໍ່ຄືແຕ່ກີ້ເນາະ. ແມ່ນ ໆ. ແຕ່ກີ້ແບບມັນ ຄວາມໝາຍຄື ຜູ້ຍິງບາງທີກໍບໍ່ໄດ້ມັກຜູ້ຊາຍເນາະ ແຕ່ວ່າຜູ້ຊາຍເຫັນແລ້ວກໍແບບມາລັກເອົາກ່ອນເນາະ ແມ່ນບໍ່? ນ້ອງປາອະທິບາຍໄດ້ບໍ່? ຄືແມ່ນ້ອງປາເວົ້າມື້ນັ້ນ ແລ້ວບ່າວນຶກກໍບໍ່ໄດ້ຖ່າຍໃຫ້ທຸກຄົນໄດ້ເບິ່ງພີ່ນ້ອງເນາະ. ນ້ອງປາເວົ້າໄດ້ບໍ່? ເວົ້າຕາມແມ່ເວົ້າມື້ນັ້ນນະ. ນ້ອງປາເວົ້າໄດ້ບໍ່? ມັນຊ່າງເວົ້າຫັ້ນນະ ກະ ໄດ້ຍິນຜ່ານໆແບບ ຕົວຢ່າງເນາະ ຜູ້ຍິງຄົນນັ້ນບໍ່ຄ່ອຍມັກຜູ້ບ່າວຄົນນັ້ນຫັ້ນນະ ແລ້ວຜູ້ຊາຍຄົນນັ້ນແບບມາລັກເອົາ ບາງທີກໍຕອນກາງເວັນ ຕອນກາງຄືນ ບາງທີກໍຕອນແບບຢູ່ຄົນດຽວຫັ້ນແມ່ນບໍ່? ແມ່ນ. ຄັນບໍ່ລັກເອົາກໍຢ້ານແບບບໍ່ຍິນຍອມ ແບບບໍ່ຮັກຜູ້ຊາຍຄົນນັ້ນເນາະ. ແບບຂໍບໍ່ໄດ້ແມ່ນບໍ່? ແມ່ນ. ຂໍບໍ່ໄດ້ ແຕ່ງບໍ່ໄດ້ພີ່ນ້ອງເນາະ. ຫຼັງຈາກທີ່ຜູ້ຊາຍຫັ້ນລັກເອົາຜູ້ຍິງຄົນນັ້ນແລ້ວ ຈຶ່ງມາຂໍຕາມຫຼັງແມ່ນບໍ່? ແມ່ ມາຂໍມາແຕ່ງເອົາ. ນ້ອງປາເດ ບໍ່ຢ້ານບໍ່? ບໍ່ຢ້ານຜູ້ບ່າວມາລັກບໍ່? ຢ້ານ ຢ້ານ ຢ້ານ. ເປັນຫຍັງຕິເນາະ. ເພາະວ່າເຮົາກໍ ຄັນເຮົາບໍ່ຍິນຍອມກໍ ເຮົາກໍບໍ່ອັນນັ້ນ ກໍບໍ່ມັກ ບໍ່ຮັກ ບໍ່ຮັກຜູ້ຊາຍຄົນນັ້ນເດ້ເນາະ. ແຕ່ວ່າດຽວນີ້ກໍມີກົດໝາຍແລ້ວ ມີກົດໝາຍແລ້ວ ບໍ່ຢ້ານແລ້ວເນາະ. ແມ່ນ ນ້ອງປາກໍ ຕອນນັ້ນ ຢູ່ໃນເຂດຊົນນະບົດເຮົາ ບາງຄົນກໍບໍ່ໄດ້ເຂົ້າຮຽນເນາະ. ຕອນນີ້ລະແບບສຶກສາຮຽນຮູ້ມາຫຼາຍແລ້ວ ກໍຮູ້ແລ້ວ. ເຮົາແບບຮ້ອງຟ້ອງໄດ້ເດ້ ເຮົາແຈ້ງໄດ້ ມັນເຮັດແບບນີ້ຫັ້ນນະ. ຖ້າເຮົາບໍ່ຍິນຍອມ ເຮົາບໍ່ໄດ້ມັກໄດ້ຮັກໄດ້ຊອບຜູ້ຊາຍຄົນນັ້ນຫັ້ນເນາະ. ໂອເຄ ນ້ອງປາ ເມື່ອຍແລ້ວບໍ່? ແຕ່ວ່າຢືນຢູ່ໃນເຄົາລົບທຸງຊາດດົນກວ່ານີ້ແມ່ນບໍ່? ແມ່ນ ເຂົ້າມາ ເປີດປະຕູວິວາຄືເກົ່າພີ່ນ້ອງເນາະ. ຄັນເຮົາບໍ່ປິດປະຕູນີ້ ໄກ່ຈະເຂົ້າແມ່ນບໍ່? ແມ່ນ ເຂົ້າໄປເຄຍແກ່ນຜັກ. ເມື່ອກີ້ນ້ອງຫວ່ານແກ່ນຜັກແລ້ວແມ່ນບໍ່? ຫວ່ານແລ້ວ ແຕ່ວ່າ ຫວ່ານແລ້ວ ຄືບໍ່ໄດ້ຫົດນ້ຳເທື່ອ ເນາະ. ມາແລງກ່ອນ ມາແລງກ່ອນເນາະ. ແມ່ນຫຍັງນີ້ນ້ອງປາ? ວ່າຈັ່ງໃດຄ່ອຍເອົາຫຍັງກໍໄປດອກມາມັດກໍໄດ້ ອັນນັ້ນນະ. ອັນນີ້ນະ ເອີ ມັດເອົາເນາະ. ອັນນີ້ມັນສູງໂພດເນາະ. ໂອ້ ມັນສູງໂພດ. ກໍເອົາມັນມາມັດເອົາກໍໄດ້. ປະໄວ້ສ່ຳນີ້ກໍໄດ້ ກໍໄດ້. ເອົາ ແຕ່ງຄືນກໍໄດ້. ມັນບໍ່ໄປພຸ້ນລະ. ໂອ້ ອັນນີ້ ນີ້ ບໍ່ໄດ້ແຕ່ງອັນນີ້ເທື່ອ. ອໍ ນີ້ໆ ເອົາໄປພຸ້ນອີກ. ໄປພຸ້ນອີກ. ແຕ່ງໃສ່ນ້ອງປາແປັບໜຶ່ງກ່ອນເນາະ. ເພື່ອຈັກໜ້ອຍເຮົາຂໍໝາກມ່ວງນຳນ້ອງປາ ແລ້ວກໍເຮົາກໍຊ່ວຍນ້ອງປາແປງຫົວເບິດໜຶ່ງກ່ອນພີ່ນ້ອງເນາະ ເລັກໆນ້ອຍໆ ໃຫ້ມັນມີ ໃຫ້ມັນສົມຄ່າຫັ້ນນະ. ໂອ້ຍ ອັນນີ້ຄືວ່າມີຮູຢູ່ຫັ້ນເດ. ບໍ່ແມ່ນນົກເຮັດອັນຮັງຢູ່ຫັ້ນບໍ່ ນ້ອງປາ ຫຼືວ່າໜູເນາະ ຢູ່ຫັ້ນນະ. ມັນຈະເປັນນັ້ນຢູ່. ໄປ ໂອ້ ຝົນຕົກໃສ່ຕົ້ນພືດໃບຫຍ້າແລ້ວມັນ ໂອ້ ຂຽວ. ນັ້ນ ໄປທາງນີ້ກໍໄດ້ບໍ່? ປາດ ໂທ້ໆໆ ຄັກໆໆ ດິນກວ້າງພີ່ນ້ອງເນາະ. ນ້ອງປາວ່າຊິເອົາຫຼາຍຜົວວ່າຊັ້ນ ດິນກວ້າງ. ຢອກໆໆ ພີ່ນ້ອງເນາະ. ນ້ອງປາກໍວ່າ ກໍບໍ່ຫຼາຍໃຈປານນັ້ນດອກນະ ນ້ອງປາວ່າ. ໂອ້ ອັນນີ້ກໍງາມເດ້ເນາະ ນ້ອງປາ. ດອກໄມ້ນີ້ພີ່ນ້ອງເນາະ ງາມແຮງເນາະ. ນ້ອງປາ ນ້ອງມາຢູ່ນີ້ດູ ອ້າຍຊິຫາຍອັນ ມັນງາມເດ້. ອັນນີ້ ງາມ. ໂອ້ ງາມແຮງພີ່ນ້ອງເນາະ ດອກໄມ້. ນ້ອງປາກໍງາມ ງາມພີ່ນ້ອງເນາະ. ໂອເຄ ໄປ. ງາມແຮງ. ມັນຫອມບໍ່ ດອກໄມ້ນີ້? ບໍ່ ບໍ່ມີກິ່ນຫຍັງເລີຍເນາະ ແບບເປົ່າໆເລີຍ. ໄປທາງໃດນ້ອງປາ? ທາງນີ້. ອໍ ແລ້ວມັນຫຍ້າຕຶບຈັ່ງຊີ້ແລ້ວ ແລ້ວໃຜຕັດຫຍ້າ ໃຜອັນຖາງຫຍ້ານີ້ນະ? ອ້າຍ ອ້າຍເນາະ. ອໍ ອ້າຍ. ແລ້ວນ້ອງປານັ້ນໄດ້ບໍ່? ຮະ? ນ້ອງປາຕັດຫຍ້າໄດ້ບໍ່? ເອົາຈັກຕັດຫຍ້າໄດ້ບໍ່? ຮະ? ໄດ້ ໄດ້. ແມ່ນ. ເອົ້າ ນ້ອງປາພາເຂົ້າປ່າເລິກແລ້ວບັດນີ້. ໂອ້ ໝາກມ່ວງຕົ້ນໃດ ໂອ້ ໝາກຫຼາຍພີ່ນ້ອງເນາະ. ນີ້ ບ່າວນຶກໃຫ້ອັນ FC ເບິ່ງ ອັນນີ້ ຕົ້ນຍອດ ອັນນີ້ຍອດ ຄືວ່າເຂົາເອີ້ນຍອດເຄືອງພີ່ນ້ອງເນາະ. ພຸ້ນເດ້ ມີໃບມັນ. ອັນນີ້ມັນຂຽວສະເຫວີຍບໍ່? ແມ່ນ. ບ່າວນຶກຂໍສອງໝາກກໍແລ້ວພີ່ນ້ອງເນາະ. ແລ້ວມື້ແລງບ່າວນຶກກໍຊິກັບມາແປງສວນໃຫ້ນ້ອງເພື່ອສົມຄ່າເນາະ. ມື້ນີ້ເປັນທາງຜ່ານພີ່ນ້ອງເນາະ ຜ່ານໜ້າບ້ານຂອງນ້ອງປາ. ບ່າວນຶກຊິໄປບ້ານເຜົ່າລົວພຸ້ນລະພີ່ນ້ອງເນາະ ແຕ່ກໍຍັງບໍ່ແນ່ໃຈເທື່ອ. ເພາະວ່າທາງຍາກຢູ່ ບາງທີກໍບ່າວນຶກກໍບໍ່ໄປພີ່ນ້ອງເນາະ. ພໍແລ້ວນ້ອງປາ ພໍແລ້ວ ພໍແລ້ວ ພໍແລ້ວແຫຼະ. ມາເທື່ອໃດກໍ ໝາກຂໍ ໝາກມ່ວງນຳນ້ອງປາ. ໄດ້ແລ້ວ ໄດ້ແລ້ວ ໄປ. ຕື່ມອີກຈັກເດືອນນີ້ໄດ້ຂາຍ. ນ້ອງປາຂາຍຢູ່ຕະຫຼາດບໍ ຫຼືວ່າຂາຍຢູ່ແຄມທາງຫັ້ນ? ບາງທີກໍຂາຍຢູ່ແຄມທາງ. ພໍແລ້ວ ພໍແລ້ວ ນ້ອງປາ. ພໍແລ້ວ ພໍແລ້ວ ໄປ ກັບບ້ານເຮົາ. ໄປ ກັບບ້ານເຮົາ ກັບບ້ານອ້າຍນຶກນະ ກັບບ້ານອ້າຍນຶກແທ້. ອ້າຍນຶກບໍ່ມີຫຍັງຕ້ອນແລ້ວ ຄິດຢູ່ມີຫຍັງບໍ່ເນາະ ຜັກຄູດກໍບໍ່ມີ. ເອົາຢູ່ບ້ານນ້ອງ ນັ້ນກໍເອົາຢູ່ເຮືອນນ້ອງປາໄປກໍໄດ້. ຜັກຄູດນະ? ບໍ່ ຂອງກິນຫັ້ນນະ. ຂອງກິນນະ. ອໍ ຂອງກິນມີຫຍັງເດ້? ມີຫຍ້າ ມີພືດ ມີຫຍ້າ. ເອີ ອໍ ເຄື່ອງເລີຍ. ຮະ? ຄືວ່າເຄື່ອງເລີຍ. ເຄື່ອງ ບໍ່ ເອີ ມີໝາກເຟືອງເດ້ພີ່ນ້ອງເນາະ. ໃສ່ໝາກມັນນະ ບໍ່ມີເທື່ອ ມີແຕ່ດອກ ມີແຕ່ດອກ ດອກ ດອກ ດອກໄມ້ເນາະ. ມື້ເຊົ້ານີ້ໃຜເກືອເປັດເກືອໄກ່? ນ້ອງປາ. ນ້ອງປາບໍ່? ບໍ່ແມ່ນແມ່ບໍ່? ບໍ່. ນ້ອງລຸກຈັກໂມງຕອນເຊົ້ານະ? 5 ໂມງ. 5 ໂມງ. ແມ່ນ. 5 ໂມງ ອ້າຍລຸກ 7 ໂມງ. ເອີ ເມື່ອຍແຮງເດ້. ໂອເຄ ຂອບໃຈນ້ອງປາ. ເອົາ ປາ ເອົາ ແມ່ອັນນີ້ໃຫ້ເດີ. ປານີ້ກໍໜ້ອຍ ຈັ່ງໃດກໍ ແຕ່ມື້ແລງນີ້ກໍຫົ່ມນີ້ແຫຼະພີ່ນ້ອງເນາະ. ເອີ ບາງທີມື້ແລງນີ້ບ່າວນຶກກໍກັບມາແປງສວນແປງຮົ້ວໃຫ້ນ້ອງປາເນາະ ເພື່ອໃຫ້ສົມຄ່າເຮົາໝາກຂໍໝາກມ່ວງນ້ອງປາເດ້. ອາກາດຮ້ອນແຮງພີ່ນ້ອງເນາະ ຕອນນີ້ ໄດ້ 4-5 ມື້ແລ້ວ ອາກາດຮ້ອນແຮງ ມື້ນີ້ກໍແຮງຮ້ອນພີ່ນ້ອງເນາະ. ບ່າວນຶກກໍຈົນແກ່ເສື້ອແຂນຍາວອອກເລີຍພີ່ນ້ອງເນາະ ຮ້ອນແຮງ. ຈັກໜ້ອຍກໍແກ່ເສື້ອແຂນສັ້ນນີ້ກໍຂີ່ລົດຕາກແດດໄປ ລົມພັດເຢັນດີພີ່ນ້ອງເນາະ ແຕ່ຢ້ານດຳຊື່ໆ ຢ້ານແຫຼະເນາະ ອ້າຍດຳ ດຳມາແຕ່ເກີດແລ້ວພີ່ນ້ອງເນາະ ບ່າວນຶກກໍໄດ້. ໂອເຄພີ່ນ້ອງເນາະ ເອີ ມື້ນີ້ກໍມາແວະຫຼິ້ນນຳນ້ອງປາບຶດໜຶ່ງຊື່ໆ ຈັກໜ້ອຍ ບາງທີຕອນແລງບ່າວນຶກກໍກັບມາແປງສວນໃຫ້ນ້ອງປາໄດ້ເນາະ ໃຫ້ມັນສົມຄ່າບ່າວນຶກຂໍໝາກມ່ວງນຳນ້ອງປາເດ້ເນາະ. ເອີ ໂອເຄເນາະ ເອົາ ສຳລັບຄລິບນີ້ບ່າວນຶກກັບນ້ອງປາກໍຂໍລາ FC ທຸກທ່ານໄປກ່ອນ ແລ້ວເຈີກັນໃນຄລິບຕໍ່ໄປເດີ. ສະບາຍດີ ບາຍບາຍ.